ຊິໄປຕໍ່ ຫຼື ຊິພໍສ່ຳນີ້? ເມື່ອມີຄົນມາເວົ້າກັບເຈົ້າວ່າ ອອກສາ, ເຮັດວຽກໄປກໍບໍ່ໄດ້ເງິນ, ເຈົ້າຄວນເຮັດແນວໃດ? ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ, ຢູ່ໃກ້ຢູ່ໄກ ຫຼື ຢູ່ຕ່າງປະເທດ, ຢູ່ໄທ ຫຼື ຢູ່ລາວ ຫຼື ຢູ່ອາເມລິກາກໍແລ້ວແຕ່ເນາະ. ມື້ນີ້ກໍຊິມີເລື່ອງຊິເລົ່າໃຫ້ຟັງເນາະ, ກໍຄືຂ້າພະເຈົ້າເອງເຮັດວຽກໄດ້ 2 ປີແລ້ວພີ່ນ້ອງ, ເຮັດວຽກເປັນອາສາສະໝັກຢູ່ໂຮງໝໍແຫ່ງໜຶ່ງເນາະ, ແຕ່ວ່າຍັງບໍ່ທັນໄດ້ເງິນດຳກຳເດືອນ, ມາການປົກກະຕິ ແລະກະເຮັດວຽກເປັນປົກກະຕິຕາມເຄີຍ. ແຕ່ບ່ອນເຮັດວຽກຂອງຂ້ອຍຈະໄກຈາກບ້ານຂ້ອຍປະມານ 50 ຫຼັກເນາະ ຫຼື 50 ກິໂລຫັ້ນແຫຼະພີ່ນ້ອງ. ຂ້ອຍຂີ່ລົດມາປະມານ 1 ຊົ່ວໂມງເຄິ່ງຈຶ່ງຊິຮອດບ່ອນເຮັດວຽກ, ຄັນຂີ່ໄວແດ່ປະມານ 40 ມາ 50 ນາທີ, ຄັນໄປກັບກະ 100 ຫຼັກເນາະ, ປະມານ 100 ຫຼັກ. ທຸກໆມື້ຂ້ອຍໄປການແມ່ນໃສ່ນ້ຳມັນດ້ວຍລົດ ດ້ວຍນ້ຳມັນໂຕເອງເນາະ, ໃຊ້ເງິນໂຕເອງ. ບາງມື້ກໍໝົດ 50 ພັນ, ບາງມື້ກໍໝົດເປັນແສນເນາະ. ແລ້ວຄືຊ່ວງນີ້ແມ່ນພໍດີເງິນຂ້ອຍໝົດເນາະ, ໝົດໂຕ ບໍ່ມີເງິນ, ບໍ່ມີເງິນຊິໄປລາດໄປການ ເພາະວ່າຂ້ອຍຫາເງິນມາໄດ້ກະໝົດແລ້ວ, ບໍ່ມີເງິນຊິໃຊ້ເນາະ, ບໍ່ມີເງິນໃສ່ນ້ຳມັນລົດ, ບໍ່ມີເງິນຊິໄປລາດໄປການ, ກໍເລີຍຂໍພໍ່ຂໍແມ່ເປັນປົກກະຕິ. ແລ້ວຂ້ອຍກໍຂໍພັກນຳວັດນຳວາ, ຄືຊ່ວງນີ້ຂ້ອຍກໍຂໍພັກນຳວັດນຳວາ ເປັນສັງກະລີວັດ ກິນເຂົ້າວັດ. ຫຼາຍໆຄົນກໍເບິ່ງຂ້ອຍເປັນ ມີຫຼາຍແບບເນາະ, ບາງຄົນກະມຸມມອງຂອງໃຜຂອງມັນເນາະ, ເບິ່ງໃນມຸມມອງຂອງໃຜຂອງມັນ. ຄືເຂົາວ່າຫັ້ນແຫຼະເນາະ, ຄົນເຮົາມີ 100 ຄົນ ເບິ່ງເຮົາມີ 100 ແບບເນາະ, ຕ່າງໆນານາ ແລ້ວແຕ່ຄົນຊິເບິ່ງ ເຄາະເບິ່ງເຮົານີ້ເປັນມຸມມອງຂອງໃຜຂອງມັນເນາະ. ຄືຂ້ອຍ ຄືຊ່ວງນີ້ມັນບໍ່ມີບ່ອນຢູ່ບ່ອນພັກບ່ອນເຊົາ ຢູ່ໃນບ່ອນເຮັດວຽກຂອງຂ້ອຍກໍເລີຍເຕັມ, ບໍ່ມີບ່ອນຢູ່ບ່ອນນອນ. ແລ້ວຊິກັບມາບ້ານທຸກໆມື້ຄືແຕ່ລະເທື່ອ ຄືແຕ່ກ່ອນມັນກໍບໍ່ໄດ້. ອີກຢ່າງກໍຊ່ວງນີ້ຝົນຕົກກໍໜັກເນາະ, ນ້ຳຖ້ວມທາງ. ອີກຢ່າງ ມັນບໍ່ໄຫວ ຄ່ານ້ຳມັນລົດ ຄ່າຄອງຊີບບໍ່ມີ, ລາຍຮັບບໍ່ມີ ມີແຕ່ລາຍຈ່າຍເນາະ. ເຫດຜົນທີ່ວ່າຂ້ອຍຢາກເຮັດວຽກ ເປັນຫຍັງຈຶ່ງວ່າບໍ່ໄດ້ເງິນບໍ່ໄດ້ຄຳ ເປັນຫຍັງຈຶ່ງເຮັດເນາະ, ກໍເພາະວ່າມັນບໍ່ມີບ່ອນວຽກອື່ນຮອງຮັບເນາະ, ຊິອອກກໍບໍ່ຮູ້ຊິເຮັດບ່ອນໃດ ກໍເລີຍຢູ່ຕໍ່ໄປ. ອີກຢ່າງກໍເປັນຄວາມຝັນຂອງພໍ່ຂອງແມ່ ຢາກໃຫ້ລູກໃຫ້ຫຼານເຮັດວຽກນຳພັກນຳລັດ ຄືບ້ານນອກບ້ານນາເຮົາຫັ້ນແຫຼະເນາະ, ເຮັດໃຫ້ຂ້ອຍກໍຢາກເຮັດນຳພັກນຳລັດໄປຊັ້ນແຫຼະ, ກະເທີໄດ້ລົງໄມ້ລົງມືແລ້ວ ກໍເລີຍບໍ່ຮູ້ວ່າຊິໄປຕໍ່ໃສ, ກໍເລີຍບໍ່ຮູ້ວ່າຊິໄປເຮັດຢູ່ບ່ອນໃດອີກ. ນັ້ນແຫຼະເຫດຜົນ. ຫຼາຍໆຄົນຄືເຂົາວ່າແຫຼະ ເຂົາເບິ່ງມຸມມອງ ຫຼາຍຄົນກໍມີຫຼາຍແບບເນາະ, ນັ້ນແຫຼະ ເຂົາກໍເວົ້າວ່າ ເປັນຫຍັງເຈົ້າຄືຍັງຢູ່ວັດຢູ່ວາ, ຄັນຢູ່ເຮັດນຳເຂົາກະ ຄັນເຮັດນຳພັກນຳລັດກະ ມັນບໍ່ໄດ້ເງິນແລ້ວ, ເປັນຫຍັງຈຶ່ງຢູ່ວັດຢູ່ວາ, ບໍ່ອາຍເຂົາບໍ? ເຈົ້າບໍ່ມີປັນຍາແຮງບໍມາຢູ່ວັດ? ເຈົ້າບໍ່ຢ້ານເຂົາເວົ້າຈັ່ງຊີ້ຈັ່ງຊັ້ນບໍ? ກະອາຍແຫຼະພີ່ນ້ອງເນາະ, ຄວາມອາຍຂ້ອຍກະອາຍຫັ້ນແຫຼະ, ບໍ່ຮູ້ຊິໄປໃສຕໍ່. ມັນຈົນຫົນທາງອີ່ຫຼີເນາະ. ເພາະວ່າແຕ່ຊ່ວງເຮັດວຽກແລກໆ ຂ້ອຍກໍເຄີຍເຊົ່າບ້ານພັກມາຢູ່ຄົນດຽວ, ຫາລາຍໄດ້ເສີມມັນກໍບໍ່ໄດ້ເນາະ, ມັນບໍ່ເປັນຕາມທີ່ຫວັງ, ມັນບໍ່ເປັນຕາມເປົ້າໝາຍທີ່ເຮົາຄິດ, ມັນບໍ່ເປັນທີ່ເຮົາວາງໄວ້ຫັ້ນແຫຼະພີ່ນ້ອງ, ກໍເລີຍອອກຈາກຈຸດນັ້ນ. ສຸດທ້າຍມາຢູ່ວັດ, ຢູ່ວັດນີ້ກໍປະມານຈັກຊິຢູ່ໄດ້ຮອດໃສເນາະ, ກໍເລີຍຊິອອກ, ບາງເທື່ອກໍຊິອອກຈາກລາດຈາກການຫັ້ນແຫຼະ. ຫັ້ນແຫຼະພີ່ນ້ອງ, ຫຼາຍໆຄົນກໍເບິ່ງເຮົາແບບນັ້ນ, ຫຼາຍໆຄົນກໍບອກໃນທາງດຽວກັນວ່າຫາວຽກໃໝ່ເຮັດ. ຄືຕອນນີ້ຂ້ອຍກໍອາຍຸ 25 26 ປີແລ້ວ, ອີກບໍ່ດົນກໍເຂົ້າເລກ 30 ແລ້ວ, ກໍສ້າງຄອບສ້າງຄົວແລ້ວ. ຈັກຊິເຮັດຈັ່ງໃດ, ຈັກຊິເອົາເງິນເອົາຄຳມາແຕ່ໃສມາລ້ຽງລູກລ້ຽງຫຼານ, ຈັກຊິເອົາເງິນມາແຕ່ໃສມາລ້ຽງເມຍເນາະ. ອີກຢ່າງຕອນນີ້ແຟນກໍທັນມີ, ເມຍກໍບໍ່ທັນມີ. ໃນໃຈກໍຢາກສ້າງຄອບສ້າງຄົວແຫຼະ ແຕ່ວ່າເງິນຄຳບໍ່ມີ. ຍັງຫາຄົນທີ່ພ້ອມຈະສູ້ນຳເຮົາຍັງບໍ່ທັນໄດ້ ແຕ່ວ່າຍັງບໍ່ທັນມີລາຍໄດ້ຫຍັງຕ່າງໆ ກໍເລີຍບໍ່ຮູ້ວ່າຊິຫາເງິນແບບໃດ. ຜູ້ໃດມີແນະນຳໃຫ້ແດ່ພີ່ນ້ອງ. ບາງຄົນກໍວ່າໃຫ້ຫາເຮັດນຳຫວຽດນຳຈີນ ແຕ່ວ່າຂ້ອຍກະບໍ່ຮູ້ຊິເຮັດຈັ່ງໃດ. ກະຢາກ ຄັນໄປໄດ້ນີ້ກະໄປແລ້ວ ແຕ່ວ່າຍັງພໍ່ແມ່ເພິ່ນກະສະໜັບສະໜູນໃຫ້ເຮັດວຽກນຳພັກນຳລັດ ເພິ່ນກະສົ່ງເງິນໃຫ້ເຮົາໄປຮຽນມາ ເພິ່ນກະວ່າໃຫ້ເຮົາເຮັດນຳພັກນຳລັດ ກະເລີຍເຮັດ. ອີກຢ່າງໃຈເຮົາແດ່ກະ ກະເທີນໄດ້ລົງໄມ້ລົງມືເຮັດນຳພັກນຳລັດແລ້ວເດ້ ໃຊ້ເວລາກະ 2 ປີ 3 ປີແລ້ວເດ້. ກະຍັງມີຄວາມຫວັງກະ 50 ເປີເຊັນເນາະ ຄືເຂົາວ່າແຫຼະ ກະເລີຍລໍຖ້າໄປ. ຄືສູ່ມື້ນີ້ນີ້ກະທໍ້ແລ້ວພີ່ນ້ອງເນາະ ກ່ອນນອນກະນອນບໍ່ຫຼັບ ທໍ້ແຮງ. ໄປລາໄປການກະໄປແດ່ບໍ່ແດ່ຊ່ວງນີ້ ເພາະວ່າເມືອບ້ານແດ່ ຢູ່ວັດແດ່. ກໍຄືຢູ່ວັດນີ້ກະ ຄ່າຫ້ອງຄ່າເຊົ່າກະບໍ່ໄດ້ເສຍເນາະ ເພາະວ່າມີແຕ່ຄູບາອາຈານເພິ່ນເສຍ ເຮົາກະບໍ່ມີເງິນຊິຊ່ອຍເພິ່ນ ເສຍຄ່ານ້ຳຄ່າໄຟ ກິນເຂົ້າກິນນ້ຳນຳວັດ ກໍເລີຍທໍ້ໄປ ແລ້ວກະຄິດໄປໜັກຫຼາຍເຕີບ. ຊີວິດຂ້ອຍໄປໄດ້ສ່ຳນີ້ບໍ? ຊີວິດຂ້ອຍຢູ່ໄດ້ສ່ຳນີ້ບໍ? ເປັນຫຍັງຄືມາຢູ່ວັດຢູ່ວາ? ບໍ່ມີທາງອື່ນບໍ? ຈົນປັນຍາແຮງບໍ? ຄືເຂົາເວົ້າບໍ? ຄິດໃນໃຈ ຄິດໄປຄິດມາກະທໍ້ເນາະ ທໍ້ແຮງ ກະອາຍເຂົາພໍແຮງ ກະນັ່ງຄິດນອນຄິດ. ຊີວິດຕອນນີ້ກະບໍ່ຮູ້ຊິໄປໃສຕໍ່ ກະເລີຍແບບຫາຖາມທ່ານຜູ້ຊົມນີ້ແຫຼະ ທ່ານຜູ້ຊົມນີ້ຊິມີແນວຄິດແນວໃດ? ຄວນປຶກສາໃຫ້ຂ້ອຍແບບໃດ? ຄວນຫາທາງອອກໃຫ້ຂ້ອຍແບບໃດແດ່? ຂ້ອຍກະບໍ່ຮູ້ຊິຫາທາງອອກແບບໃດພີ່ນ້ອງ. ນີ້ແຫຼະບັນຫາໃນການຢູ່ໂຕຄົນດຽວ ຢູ່ໂຕຄົນດຽວເນາະ ແລ້ວກໍຢູ່ນຳວັດນຳວາກໍເປັນຈັ່ງຊີ້ແຫຼະ. ອີກຢ່າງເຮົາກໍຢູ່ໃນໄວທຳງານແລ້ວຫັ້ນນະ. ເອົາ ຄລິບນີ້ຈົບພຽງເທົ່ານີ້ເນາະພີ່ນ້ອງເນາະ ເພາະວ່າຂ້ອຍກະບໍ່ມີຫຍັງທີ່ຈະນຳສະເໜີ ແລະ ບໍ່ມີຫຍັງທີ່ຈະເວົ້າຫຼາຍ. ມີແຕ່ຂໍຄຳປຶກສາຈາກທ່ານຜູ້ຊົມທີ່ວ່າເຄີຍເຮັດວຽກເຮັດງານ ແລ້ວກະມີປະສົບການຜ່ານຈຸດນີ້, ຂ້ອຍຄວນໄປຕໍ່ ຫຼື ຊິພໍສ່ຳນີ້ເນາະ. ອີກເລິກໆ 50 ເປີເຊັນ ກໍຢາກໄປຕໍ່, ອີກ 50 ເປີເຊັນ ຂ້ອຍກໍຢາກອອກແລ້ວ ເພາະວ່າເຮັດແລ້ວມັນບໍ່ໄດ້ເງິນບໍ່ໄດ້ຄຳ. ແຕ່ຄັນຊິອອກໄປກໍຢ້ານວ່າອີກບໍ່ດົນກະພາກລັດເພິ່ນຊິແກ້ໄຂໃຫ້ເນາະ. ເອົາ ຈັ່ງໃດກະຂໍຂອບໃຈທ່ານຜູ້ຊົມທີ່ຮັບຊົມຮັບຟັງເນາະ ທີ່ວ່າໃຫ້ຄວາມສົນໃຈກັບຄລິບນີ້ເນາະ. ຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ. ຂໍຂອບໃຈ ໃຜໄດ້ເບິ່ງຈົບຂອງຄລິບນີ້ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ລ່ຳລວຍເງິນທອງເດີພີ່ນ້ອງເດີ. ປະສົບຜົນສຳເລັດໃນໜ້າທີ່ການງານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະພີ່ນ້ອງ. ແຕ່ວ່າຂ້ອຍນີ້ກໍຄືຊິສູ້ຕໍ່ໄປເນາະ ຕາມເບິ່ງ ກໍຄືຊິສູ້ໄປຈົນກວ່າ ຈົນໝົດຫົນທາງ ຈົນວ່າ ຈົນຫົນທາງອີ່ຫຼີຫຼໍນະພີ່ນ້ອງເນາະ ເພາະວ່າເຮົາຊິໄດ້ລົງໄມ້ລົງມືກັບຈຸດນີ້ແລ້ວເດ້. ຫຼາຍໆຄົນກໍເວົ້າວ່າ ກະເປັນຫຍັງຄືບໍ່ຫາວຽກເສີມເນາະ? ແຕ່ຕາມທີ່ຈິງແລ້ວຂ້ອຍກໍຢາກຫາວຽກເສີມຫັ້ນແຫຼະພີ່ນ້ອງເນາະ ມັນຫາບໍ່ໄດ້ເນາະ ມັນບໍ່ແມ່ນຫາງ່າຍໆຫັ້ນນະ. ຄືບາງຄົນກໍວ່າຄືບໍ່ຢູ່ນຳຄລີນິກເຂົາ ແຕ່ມັນບໍ່ຕອບໂຈດຕາມທີ່ເຮົາຕ້ອງການເນາະພີ່ນ້ອງເນາະ. ມັນກະ ໂອ້ ຈັງຫວະຊີວິດມັນບໍ່ເປັນທີ່ເຮົາວາງແຜນ ມັນບໍ່ເປັນທີ່ເຮົາຄິດແຫຼະພີ່ນ້ອງ. ດີຢ່າງໜຶ່ງກໍມີຂໍ້ດີຂໍ້ເສຍຢ່າງໜຶ່ງຫັ້ນແຫຼະ. ໂອ້ຍ ນີ້ແຫຼະ ຜູ້ໃດຢູ່ໃນໄວນີ້ອາດຊິເຂົ້າໃຈ ຜູ້ໃດຢູ່ໃນຈຸດນີ້ອາດຊິເຂົ້າໃຈເນາະ. ເອົາ ຂໍຂອບໃຈພີ່ນ້ອງ ບາຍບາຍ ຄລິບໜ້າພົບກັນໃໝ່ເນາະ. ຄລິບນີ້ຈົບພຽງເທົ່ານີ້ ບໍ່ມີຫຍັງຫຼາຍ ກະມີແຕ່ສ່ຳນັ້ນ. ຝາກຄອມເມັນໃຫ້ເດີພີ່ນ້ອງເດີ ຜູ້ໃດເບິ່ງແລ້ວຄອມເມັນໃຫ້ແດ່ ວ່າໃດຄລິບນີ້ຂຶ້ນຟີດເນາະ. ບາຍບາຍ.